ເຈົ້າ ສະບາຍດີບັນດາທ່ານທີ່ເຄົາລົບ ແລະ ນັບຖື. ຂ້າພະເຈົ້າຊື່ ສຸລິວັນ ພົມມະຫາໄຊ ເປັນກຳມະການພັກນະຄອນຫຼວງ, ເປັນເລຂາຄະນະພັກເມືອງ, ເຈົ້າເມືອງເມືອງນາຊາຍທອງ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ແກ່ອົງຄະນະພັກເມືອງນາຊາຍທອງ ອະທິບາຍໃຫ້ບັນດາທ່ານໄດ້ຮັບຊາບເນາະ ແລະກະຂໍສະແດງຄວາມຮູ້ບຸນຄຸນຕໍ່ວັນທີ່ສຳຄັນຂອງພັກຂອງພວກເຮົາ, ໂດຍສະເພາະໃນໄລຍະປັດຈຸບັນ ກໍແມ່ນໄລຍະທີ່ອົງຄະນະພັກນະຄອນຫຼວງ ກໍຄືບັນດາອົງຄະນະພັກຂອງບັນດາເມືອງຕ່າງໆ ຢູ່ໃນຊ່ວງກຳລັງກະກຽມ ໃນການສ້າງຜົນງານເພື່ອສະເຫຼີມສະຫຼອງ 3 ວັນປະຫວັດສາດຂອງພັກຂອງຊາດຫັ້ນເນາະ. ກະໃນຫັ້ນກະມີວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ກະມີວັນສະຖາປະນາປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ແລ້ວກະມີການສະເຫຼີມສະຫຼອງວັນເກີດ ຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນວັນທີ 13 ທັນວາ ທ້າຍປີນີ້ເນາະ. ເຊິ່ງໃນໄລຍະໃກ້ໆນີ້ກໍຈະແມ່ນການສະເຫຼີມສະຫຼອງຄົບຮອບວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຫັ້ນເນາະ. ກ່ອນອື່ນໝົດນີ້ ຂ້າຈະຂໍສະແດງຄວາມຮູ້ບຸນຄຸນເນາະ ຕໍ່ຄວາມໝາຍຄວາມສຳຄັນຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີນີ້ເນາະ. ກໍຄືດັ່ງບັນດາທ່ານກໍໄດ້ຮັບຊາບແລ້ວວ່າ ພັກປະຊາຊົນປະຕິວັດລາວກໍແມ່ນອົງການຈັດຕັ້ງເສນາທິການທາງດ້ານການເມືອງ, ເປັນກອງນຳໜ້າ ແລະກໍເປັນຕົວແທນແຫ່ງສິດຜົນປະໂຫຍດຂອງຊົນຊັ້ນກຳມະກອນຊາວຜູ້ອອກແຮງງານຂອງປະຊາຊົນລາວບັນດາເຜົ່າ, ເຊິ່ງພັກປະຊາຊົນປະຕິວັດລາວຂອງພວກເຮົາກໍໄດ້ນຳພາປະຊາຊົນບັນດາເຜົ່າເຮັດສຳເລັດພາລະກິດປະຕິວັດປົດປ່ອຍຊາດ, ລົບລ້າງລະບອບລ່າເມືອງຂຶ້ນ, ສ້າງສັງກາດໃໝ່ໃຫ້ແກ່ປະເທດຊາດເນາະ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນແລ້ວ, ພັກເຮົາກໍໄດ້ສືບຕໍ່ນຳພາປະຊາຊົນບັນດາເຜົ່າເພື່ອປົກປັກຮັກສາເອກະລາດ ແລະ ກໍ່ສ້າງຊີວິດໃໝ່. ຕະຫຼອດໄລຍະເວລາ 70 ປີທີ່ຜ່ານມາຫັ້ນ ກໍຖືວ່າພັກປະຊາຊົນປະຕິວັດລາວພວກເຮົາກໍໄດ້ນຳພາເອົາປວງຊົນລາວທັງຊາດ ດຳເນີນພາລະກິດການປ່ຽນແປງໃໝ່ ແລະ ກໍ່ສ້າງ ແລະ ຂະຫຍາຍລະບອບປະຊາທິປະໄຕປະຊາຊົນຫັ້ນເນາະ ແລະ ໄດ້ສ້າງປະຖົມປັດໄຈໃຫ້ແກ່ການກ້າວຂຶ້ນສັງຄົມນິຍົມເທື່ອລະກ້າວ. ພັກປະຊາຊົນປະຕິວັດລາວໄດ້ຖືເອົາຫຼັກມູນພື້ນຖານຂອງລັດທິມາກເລນິນ ເປັນພື້ນຖານແຫ່ງແນວຄິດທິດສະດີຂອງພັກ, ຖືເອົາຫຼັກການລວມສູນປະຊາທິປະໄຕຂອງພັກ, ນຳພາເປັນໝູ່ຄະນະບຸກຄົນຮັບຜິດຊອບເປັນຫຼັກການຂອງພັກ ແລະ ຖືເອົາຄວາມສາມັກຄີເປັນນ້ຳໜຶ່ງໃຈດຽວເປັນຫຼັກເນາະ ແລະ ເອົາການຕຳໜິຕິຊົມເຊິ່ງກັນແລະກັນເປັນກົດເກນແຫ່ງການເຄື່ອນໄຫວ ແລະ ຖືເອົາມະຫາຊົນເປັນກຳລັງແຮງໃນການນຳພາຂອງພັກ. ເຊິ່ງແຕ່ລະໄລຍະເນາະ ແຕ່ລະໄລຍະຂອງກອງປະຊຸມໃຫຍ່ຂອງສູນກາງພັກ ເພິ່ນກໍໄດ້ມີແນວທາງ ໄດ້ວາງແນວທາງເພື່ອຊີ້ນຳນຳພາໃຫ້ແກ່ບັນດາອົງຄະນະພັກທຸກຂັ້ນໄດ້ນຳໄປຈັດຕັ້ງປະຕິບັດ ແລະ ພວກເຮົາກໍໄດ້ຖືເອົາແນວທາງການເມືອງດັ່ງກ່າວມານຳພາ ມາສືບຕໍ່ຈັດຕັ້ງຜັນຂະຫຍາຍເຂົ້າສູ່ໃນທ້ອງຖິ່ນຂອງຕົນເອງເນາະ. ໂດຍສະເພາະກໍແມ່ນເມືອງນາຊາຍທອງຂອງພວກເຮົາ ກໍໄລຍະຜ່ານມາພວກເຮົາກໍໄດ້ນຳເອົາແນວທາງຂອງພັກເນາະ ໂດຍສະເພາະກໍຖືເອົາມະຕິຂອງກອງປະຊຸມໃຫຍ່ສູນກາງພັກ ແລະ ກໍມະຕິຂອງກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7 ເນາະ ທີ່ຜ່ານມາ ເປັນພື້ນຖານ ແລະ ເປັນແນວທາງເພື່ອເປັນບ່ອນອີງໃນການຈັດຕັ້ງຜັນຂະຫຍາຍມະຕິຂອງອົງຄະນະພັກເມືອງຊຸດທີ 7 ເນາະ ໃນໄລຍະຜ່ານມາ ເຮັດໃຫ້ພວກເຮົາສາມາດນຳພາການພັດທະນາເສດຖະກິດສັງຄົມຂອງເມືອງນາຊາຍທອງຂອງພວກເຮົາ ສະແດງໃຫ້ເຫັນວ່າແນວທາງຂອງພັກເນາະ ແມ່ນມີບົດບາດທີ່ສຳຄັນທີ່ສຸດໃນການເປັນບ່ອນອີງໃຫ້ແກ່ການຊີ້ນຳນຳພາຂອງອົງຄະນະພັກເມືອງຂອງພວກເຮົາ ໂດຍນຳພາອົງການປົກຄອງເມືອງຂອງພວກເຮົາ ເພື່ອໃຫ້ບັນລຸຕາມຈຸດປະສົງລະດັບຄາດໝາຍຕາມມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງພັກເມືອງນາຊາຍທອງໄດ້ວາງອອກ. ຄັນຊັ້ນ ພາລະບົດບາດ ຫຼືວ່າຄວາມສຳຄັນຂອງພັກແມ່ນສຸດທີ່ມີຄວາມສຳຄັນ. ຄັນບໍ່ມີພັກນຳພາ ກໍຖືວ່າພວກເຮົາຈະບໍ່ສາມາດບັນລຸເນາະ ຈະເຮັດໃຫ້ການພັດທະນາປະເທດຊາດ ເວົ້າລວມ ເວົ້າສະເພາະກໍແມ່ນການພັດທະນາເສດຖະກິດສັງຄົມຂອງພື້ນຖານ ຄືບັນດາອົງການປົກຄອງຂອງທ້ອງຖິ່ນ ຄືບັນດາເມືອງ ບັນດາອົງການປົກຄອງບ້ານຕ່າງໆ ຄັນພວກເຮົາບໍ່ມີອົງການຈັດຕັ້ງຂອງພັກທີ່ເຂັ້ມແຂງ, ພວກເຮົາກໍບໍ່ສາມາດນຳພາອົງການປົກຄອງ ຫຼືວ່າປະຊາຊົນເຂົ້າເພື່ອເປັນທ່າແຮງໃນການພັດທະນາ, ເປັນນ້ຳໜຶ່ງໃຈດຽວໄປຕາມເສັ້ນທາງອັນດຽວກັນເນາະ, ໂດຍກະພາຍໃຕ້ການໂຮມທຸງໃສ່ຂອງການນຳພາຂອງພັກ. ຄັນຊັ້ນ ຄວາມໝາຍຄວາມສຳຄັນອັນດັ່ງກ່າວນີ້ ພວກເຮົາກໍຖືເອົາເປັນຫຼັກແທ້ໆເນາະ. ຄັນຊັ້ນ ໃນໄລຍະປັດຈຸບັນ ພວກເຮົາກໍກຳລັງຂຸ້ນຂ້ຽວສ້າງຜົນງານເພື່ອຄຳນັບຮັບຕ້ອນຕໍ່ວັນດັ່ງກ່າວຢູ່ເນາະ. ອັນນັ້ນແມ່ນຂ້າພະເຈົ້າສະເໜີລວມຕໍ່ກັບເລື່ອງຄວາມໝາຍຄວາມສຳຄັນຂອງ ແລະກະມູນເຊື້ອຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີເນາະ, ເຊິ່ງພັກປະຊາຊົນປະຕິວັດລາວພວກເຮົາກໍໄດ້ກໍ່ສ້າງຕັ້ງແຕ່ວັນທີ 22 ມີນາ 1955 ເນາະ, ມາຮອດປັດຈຸບັນນີ້ ຊິມາຮອດວັນທີ 22 ມີນາ ຊິມາຮອດ 2025 ທີ່ຈະມາເຖິງນີ້ ກໍຖືວ່າຈະເປັນຄົບຮອບ 70 ປີ, ເຊິ່ງເປັນວັນທີ່ສຳຄັນທີ່ສຸດເນາະ, ເຊິ່ງທົ່ວພັກແຫຼະເນາະ, ທົ່ວກອງທັບ, ທົ່ວປວງຊົນ, ທັງສູນກາງກໍຄືທັງນະຄອນຫຼວງ ກໍຄືທັງເມືອງຂອງພວກເຮົາ ກໍຈະໄດ້ຈັດພິທີສະເຫຼີມສະຫຼອງວັນດັ່ງກ່າວຢ່າງສົມກຽດ. ອັນນັ້ນຂ້າພະເຈົ້າຢາກຂໍນຳສະເໜີເນາະ ຕໍ່ກັບຄວາມໝາຍຄວາມສຳຄັນຂອງວັນດັ່ງກ່າວ. ໂດຍອີງໃສ່ຄວາມໝາຍສຳຄັນຂອງວັນສ້າງຕັ້ງພັກຫັ້ນເນາະ, ເຮົາຖືເອົາແນວທາງ, ຖືເອົາຄວາມສຳຄັນຂອງການນຳພາຂອງພັກມາເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດ ແລະ ການນຳພາຂອງອົງຄະນະພັກເມືອງຂອງພວກເຮົາເນາະ, ເພື່ອນຳພາການພັດທະນາເສດຖະກິດສັງຄົມຂອງເມືອງນາຊາຍທອງນີ້. ກໍຖືວ່າໄລຍະຜ່ານມາ ພວກເຮົາກໍຫາກໍສຳເລັດກອງປະຊຸມໃຫຍ່ຂອງອົງຄະນະພັກເມືອງນາຊາຍທອງຂອງພວກເຮົາ ໃນວັນທີ 28 29 ເດືອນມັງກອນເນາະ 2025 ຖືວ່າຫາກໍໄດ້ເດືອນໜຶ່ງ ເດືອນປາຍຜ່ານໄປໜ້ອຍໜຶ່ງ, ກໍຖືວ່າພວກເຮົາໄດ້ສຳເລັດກອງປະຊຸມໃຫຍ່ ແລ້ວກໍໄດ້ມີການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ເນາະ ແລະ ປັດຈຸບັນນີ້ກະຖືວ່າພວກເຮົາສຳເລັດອັນກອງປະຊຸມໃຫຍ່ຄັ້ງທີ 8 ເຊິ່ງໄລຍະຜ່ານມາແມ່ນພວກເຮົາປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 7 ປັດຈຸບັນນີ້ມະຕິຄັ້ງທີ 8 ຂອງພວກເຮົາອອກມາແລ້ວ. ຄັນຊັ້ນພວກເຮົາໃນຄະນະພັກຊຸດໃໝ່ ພວກເຮົາກໍໄດ້ຍຶດຖືເອົາມະຕິຂອງກອງປະຊຸມໃຫຍ່ຂອງອົງຄະນະພັກເມືອງຊຸດທີ 8 ເຊິ່ງໄດ້ຖືກຮັບຮອງເອົາໂດຍອົງຄະນະພັກນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວເນາະ. ຄັນຊັ້ນໄລຍະຜ່ານມານີ້ ທາງອົງຄະນະພັກເມືອງນາຊາຍທອງ ພວກເຮົາກໍໄດ້ຈັດຕັ້ງປະຕິບັດຕາມມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະກະມະຕິຄັ້ງທີ 7 ຂອງອົງຄະນະພັກເມືອງນາຊາຍທອງຂອງພວກເຮົາ. ຢູ່ໃນໄລຍະ 5 ປີທີ່ຜ່ານມາ ໃນເວລາທີ່ພວກເຮົາຈັດຕັ້ງປະຕິບັດມະຕິຄັ້ງທີ 7 ຫັ້ນ ກະຢູ່ໃນໄລຍະທີ່ພວກເຮົາມີຄວາມຫຍຸ້ງຍາກເນາະ ທາງດ້ານເສດຖະກິດສັງຄົມ ຄືບັນດາທ່ານໄດ້ຮັບຊາບເນາະ. ພວກເຮົາໄດ້ມີຄວາມຫຍຸ້ງຍາກທາງດ້ານວິກິດການທາງດ້ານເສດຖະກິດ ເປັນຕົ້ນແມ່ນທາງດ້ານການເງິນ, ຂໍ້ຂັດແຍ່ງລະຫວ່າງບັນດາປະເທດໃນພາກພື້ນ, ໄພທຳມະຊາດ ແລະ ການແຜ່ລະບາດຂອງພະຍາດຕ່າງໆ, ໂດຍສະເພາະແມ່ນພະຍາດໂຄວິດໃນ 2019 ຫັ້ນເນາະ, ເຊິ່ງເປັນໄລຍະທີ່ເຮັດໃຫ້ການພັດທະນາເສດຖະກິດສັງຄົມສຸດທີ່ມີຄວາມຝືດເຄືອງ. ຫຼັງຈາກຜ່ານພົ້ນວິກິດດັ່ງກ່າວນະ ກະມາພົບກັບບັນຫາຂໍ້ຫຍຸ້ງຍາກທາງດ້ານເສດຖະກິດ, ການອ່ອນໂຕ, ການອ່ອນຄ່າຂອງເງິນກີບທຽບໃສ່ສະກຸນເງິນສາກົນເນາະ, ເງິນຕາ, ກໍຖືວ່າເຮັດໃຫ້ມູນຄ່າ ຫຼືວ່າລາຄາຂອງວັດສະດຸ ຂອງສິນຄ້າທີ່ນຳເຂົ້າຈາກຕ່າງປະເທດຫັ້ນຖີບໂຕຂຶ້ນ. ມັນກະທົບໂດຍກົງກັບຊີວິດການເປັນຢູ່ຂອງປະຊາຊົນນັ້ນ ມີຄວາມຫຍຸ້ງຍາກລຳບາກ, ເຮັດໃຫ້ຢູ່ໃນໄລຍະທີ່ການຊີ້ນຳນຳພາພົບບັນຫາທີ່ຫຍຸ້ງຍາກທີ່ສຸດ. ພ້ອມດຽວກັນນັ້ນ, ສະພາບປາກົດການຫຍໍ້ທໍ້ຂອງສັງຄົມ, ຍິ່ງຊີວິດການເປັນຢູ່ຫຍຸ້ງຍາກຂຶ້ນສ່ຳໃດ, ປາກົດການຫຍໍ້ທໍ້ຂອງສັງຄົມກໍແຮ່ງແຜ່ລະບາດ, ເຊິ່ງປັດຈຸບັນນີ້ກໍຄືບັນດາທ່ານໄດ້ຮັບຊາບຢູ່ວ່າ ການແຜ່ລະບາດຂອງປາກົດການຫຍໍ້ທໍ້ ມັນບໍ່ສະເພາະແຕ່ກະທົບໂດຍກົງ, ແຕ່ມັນຍັງມາທາງສື່ອອນລາຍ, ມາທາງຮູບແບບໃໝ່ໆເນາະ, ໄປຕາມການຂະຫຍາຍໂຕຂອງທາງດ້ານວິທະຍາສາດ ແລະ ເຕັກໂນໂລຊີໃນປັດຈຸບັນ, ເຊິ່ງມັນເປັນໄລຍະທີ່ທ້າທາຍທີ່ສຸດໃຫ້ແກ່ການຊີ້ນຳນຳພາຂອງພວກເຮົາ. ແຕ່ເຖິງຢ່າງໃດກໍຕາມ, ໂດຍພາຍໃຕ້ການຍຶດໝັ້ນຕໍ່ແນວທາງການນຳພາຂອງພັກ, ອົງຄະນະພັກເມືອງນາຊາຍທອງພວກເຮົາກໍໄດ້ເອົາໃຈໃສ່ໃນການຊີ້ນຳນຳພາ, ເຮັດໃຫ້ພວກເຮົາສາມາດຈັດຕັ້ງປະຕິບັດ ແລະ ບັນລຸໄດ້ຕາມມະຕິກອງປະຊຸມໃຫຍ່ຄັ້ງທີ 7 ທີ່ພວກເຮົາໄດ້ວາງໄວ້ໃນ ກອງປະຊຸມຄັ້ງທີ່ຜ່ານມາເນາະ, ເຊິ່ງພວກເຮົາສາມາດປະຕິບັດໄດ້ສຳເລັດໃນຫຼາຍດ້ານ, ໂດຍສະເພາະແມ່ນທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເນາະ, ພວກເຮົາກໍໄດ້ມີການຈັດຕັ້ງຜັນຂະຫຍາຍ ແລ້ວກໍຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບນີ້ເປັນຫຼັກເນາະ. ຄັນຂາດສອງວຽກດັ່ງກ່າວນີ້ ກໍຖືວ່າການພັດທະນາເສດຖະກິດສັງຄົມ, ການພັດທະນາຂອງເມືອງນີ້ມັນກໍໄປບໍ່ໄດ້ເນາະ. ຄັນຊັ້ນວຽກງານດັ່ງກ່າວ ພວກເຮົາກໍໄດ້ມີຄວາມເອົາໃຈໃສ່ດີທີ່ສຸດເນາະ, ໂດຍສະເພາະແມ່ນການຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ສີ່ຄາດໝາຍ ແລະ ການສ້າງທ່າສະໜາມສາມຂັ້ນ ແລະ ຕິດພັນກັບການສ້າງຄອບຄົວ ແລະ ບ້ານປ້ອງກັນຊາດໃຫ້ເຂັ້ມແຂງ, ເຊິ່ງສາມາດປະກາດການຮັບຮອງບ້ານປ້ອງກັນຊາດເຂັ້ມແຂງໄດ້ແປດບ້ານເນາະ, ຄອບຄົວປ້ອງກັນຊາດການຄວາມເຂັ້ມແຂງໄດ້ຈຳນວນ 1,800 ກວ່າຄອບຄົວ. ດ້ານທີສອງນີ້ກ່ຽວກັບການຊີ້ນຳນຳພາທາງດ້ານການພັດທະນາເສດຖະກິດສັງຄົມ ກັບພວກເຮົາໄດ້ນຳພາອົງການປົກຄອງນີ້ເນາະ ໄດ້ນຳເອົາການຜະລິດເປັນສິນຄ້າກົນໄກຕາມຕະຫຼາດ ເພື່ອເຮັດໃຫ້ມັນເພີ່ມຂຶ້ນທາງດ້ານປະລິມານ ແລະ ຄຸນນະພາບ ແລະ ຂຸດຄົ້ນທ່າແຮງບົ່ມຊ້ອນຂອງເມືອງໄດ້ຫຼາຍຂຶ້ນເນາະ ແລະ ໃນ 5 ປີທີ່ຜ່ານມານີ້ ພວກເຮົາສາມາດສ້າງລາຍຮັບໄດ້ເພີ່ມຂຶ້ນຢູ່ 1,000 ປາຍກວ່າຕື້ກີບເນາະ ເທົ່າກັບ 40.75% ຂົງເຂດກະສິກຳປ່າໄມ້ເພີ່ມຂຶ້ນຢູ່ 26.1% ໃນອຸດສາຫະກຳການຄ້າເພີ່ມຂຶ້ນຢູ່ 26% ເນາະ ແລະ ການຈັດເກັບລາຍຮັບເຂົ້າງົບປະມານນີ້ໄດ້ທັງໝົດຢູ່ 107,000 ກວ່າຕື້ເນາະ ທຽບໃສ່ແຜນການກໍຖືວ່າໄດ້ເກີນແຜນການເນາະ ໃນຕະຫຼອດໄລຍະເວລາ 3-4 ປີທີ່ຜ່ານມາ ແລະ ພ້ອມດຽວກັນນັ້ນກໍພວກເຮົາກໍໄດ້ທຳການຈັດຕັ້ງປະຕິບັດວຽກງານຕ່າງໆເນາະ ວຽກງານຕ່າງໆ ໂດຍສະເພາະກໍແມ່ນທາງດ້ານວຽກງານອຸດສາຫະກຳ ແລະ ການຄ້າ ແລ້ວກໍໄດ້ສຳເລັດການອອກໃບຕາດິນຖາວອນໄດ້ເທົ່າກັບ 105% ກໍຖືວ່າໄດ້ເກີນແຜນເນາະ ແລະ ແກ້ໄຂຜົນກະທົບຂອງບັນດາຜົນກະທົບຂອງໂຄງການຕ່າງໆ ໂດຍສະເພາະແມ່ນໂຄງການພັດທະນາ ຄືໂຄງການສາຍສົ່ງແຮງສູງ ແລ້ວກະໂຄງການທາງລົດໄຟ ກໍ່ສ້າງທາງລົດໄຟລາວຈີນ, ການກໍ່ສ້າງທາງດ່ວນວຽງຈັນວັງວຽງ, ການກໍ່ສ້າງຂະຫຍາຍທາງ 13 ເໜືອ ເຊິ່ງໃນການກໍ່ສ້າງຂອງໂຄງການພັດທະນາ ຄືບັນດາທ່ານໄດ້ຮັບຊາບ ມັນກະໄດ້ມີຜົນກະທົບເນາະ ເຊິ່ງໂດຍສະເພາະແມ່ນການກະທົບຕໍ່ເສດຖະກິດ ແລະ ສັງຄົມ ໂດຍສະເພາະແມ່ນກະທົບຕໍ່ປະຊາຊົນນັ້ນແຫຼະເນາະ ຕໍ່ເຮືອນຊານບ້ານຊ່ອງ ຫຼືວ່າທີ່ດິນທຳນາຫາກິນຂອງເຂົາເຈົ້າຫັ້ນ ແລະ ພວກເຮົາກໍໄດ້ມີການຊົດເຊີຍ ແລະ ກໍສາມາດແກ້ໄຂໄດ້ໂດຍພື້ນຖານເນາະ ແລະ ສຳເລັດ ແລະ ໃນການປັບປຸງ ແລະ ຂະຫຍາຍບັນດາເສັ້ນທາງທີ່ສຳຄັນຕ່າງໆ ທີ່ຂ້າພະເຈົ້າໄດ້ນຳສະເໜີຜ່ານມາເນາະ ເຮັດໃຫ້ເມືອງນາຊາຍທອງຂອງພວກເຮົາປັດຈຸບັນນີ້ກະ ໂຄງລ່າງພື້ນຖານຂອງບັນດາເສັ້ນທາງສາຍຫຼັກກໍຖືວ່າມີຄວາມສະດວກເນາະ ທຽບໃສ່ 3-4 ປີທີ່ຜ່ານມາ ຄືບັນດາທ່ານເຫັນແຫຼະ ທາງ 13 ເໜືອກໍເປັນເສັ້ນທາງໜຶ່ງທີ່ເປັນທາງຫຼວງແຫ່ງຊາດທີ່ຕັດຜ່ານຈາກນະຄອນຫຼວງຂອງພວກເຮົາໄປຫາແຂວງວຽງຈັນຫັ້ນ ປັດຈຸບັນກໍຖືວ່າກໍ່ສ້າງເປັນທາງເບຕົງເນາະ ສະເພາະແມ່ນສູນກາງເພິ່ນກໍໄດ້ເອົາໃຈໃສ່ ເຮັດໃຫ້ພວກເຮົາໄດ້ມີການພັດທະນາຫຼາຍຂຶ້ນ. ການພັດທະນາທາງດ້ານວັດທະນະທຳ ແລະ ສັງຄົມເນາະ ພວກເຮົາກໍໄດ້ປະຕິບັດຕາມຍຸດທະສາດການພັດທະນາການສຶກສາແຫ່ງຊາດ ໂດຍການປັບປຸງຍົກລະດັບການຮຽນການສອນຕາມສາມລັກສະນະ, ຕາມຫ້າຫຼັກມູນ ແລະ ຂໍ້ແຂ່ງຂັນ, ສາມາດສ້າງຄູວິຊາການ, ຄູປະສົບການ ແລະ ຄູຊຳນານງານ. ທົ່ວເມືອງມີໂຮງຮຽນຢູ່ 57 ແຫ່ງ, ຂອງເອກະຊົນ 63 ແຫ່ງ, ສູນຝຶກອົບຮົມໜຶ່ງແຫ່ງ ແລະ ໂຮງຮຽນສົງໜຶ່ງແຫ່ງ. ມີສະມາຄົມໂຮງຮຽນພາກເອກະຊົນໜຶ່ງສະມາຄົມ, ທຽບໃສ່ປີ 2020 ເພີ່ມຂຶ້ນຢູ່ 22 ແຫ່ງເນາະ. ອັນນີ້ແມ່ນອັນຜົນເດັ່ນ, ພ້ອມທັງໄດ້ຮັບການຊ່ວຍເຫຼືອຈາກຕ່າງປະເທດ ສ້າງໂຮງຮຽນໄດ້ສອງແຫ່ງ, ໂດຍສະເພາະບັນດາທ່ານກໍຊິເຫັນແລ້ວເນາະ, ພວກເຮົາກໍໄດ້ຮັບການຊ່ວຍເຫຼືອຂອງ ສປ ຈີນນະ. ໂຮງຮຽນ ມຊ ນາຊາຍນີ້ກໍເປັນໂຮງຮຽນໜຶ່ງທີ່ໃຫຍ່ກວ່າໝູ່ແລະນະຄອນຫຼວງວຽງຈັນເນາະ ທີ່ ສປ ຈີນເພິ່ນມາຊ່ວຍເຫຼືອ, ເຊິ່ງພວກເຮົາກໍຫາກໍໄດ້ມອບຮັບໃນ 2 ປີທີ່ຜ່ານມານີ້. ປັດຈຸບັນນີ້ເມືອງນາຊາຍທອງຂອງພວກເຮົາກໍຢູ່ໃນໄລຍະທີ່ພວກເຮົາໄດ້ກະກຽມເນາະ ໂດຍການຊ່ວຍເຫຼືອ ແລະ ປະສານສົມທົບກັບທາງພະແນກໂຍທາທິການ ແລະ ຂົນສົ່ງເມືອງນາຊາຍທອງ, ພວກເຮົາກໍໄດ້ກຳລັງຢູ່ໃນຊ່ວງກຳລັງຈະຈັດຕັ້ງປະຕິບັດໃນການວາງຜັງເມືອງເນາະ, ຜັງເມືອງລະອຽດ, ຜັງຕົວເມືອງຂອງສະເພາະເມືອງນາຊາຍທອງຂອງພວກເຮົາ. ເນື່ອງຈາກວ່າເມືອງນາຊາຍທອງຂອງພວກເຮົານີ້ເປັນເມືອງໜຶ່ງທີ່ມັນບໍ່ມີຈຸດລວມເນາະ, ມັນເປັນເມືອງເລາະລຽບຕາມເສັ້ນທາງ 13 ເໜືອ. ຄັນຊັ້ນແລ້ວມັນບໍ່ເປັນສູນລວມ, ມັນບໍ່ເປັນຕົວເມືອງທີ່ເຂົາເອີ້ນວ່າເປັນຕົວເມືອງກວ້າງເນາະ. ຄັນຊັ້ນແລ້ວປັດຈຸບັນນີ້ແມ່ນພວກເຮົາກຳລັງວາງແຜນນີ້ ໂດຍສະເພາະໃນພວກເຮົາບັນດາໝູ່ບ້ານນີ້ແຫຼະ ຢູ່ໃນໃຈກາງເມືອງນີ້ ເອົາໄປຮອດແຖວໜອງຍາວ ແຖວນັ້ນພວກເຮົາໄດ້ສ້າງ ໂດຍສະເພາະແມ່ນມີການຈັດໂຊນຂອງສວນສາທາລະນະ, ໄດ້ຈັດໂຊນສະໜາມກິລາ, ຈັດໂຊນການຈັດວາງຕ່າງໆຂອງເມືອງໃຫ້ມັນມີຄວາມເໝາະສົມ. ພ້ອມດຽວກັນນັ້ນກໍຊິໄດ້ມີການຈັດລະບົບເສັ້ນທາງໃນຕົວເມືອງນີ້ໃຫ້ມັນຄ່ອງແຄ້ວ ແລ້ວກະບໍ່ໃຫ້ມັນມີການແອອັດໃນການພັດທະນາໃນຕໍ່ໜ້າ. ເຊິ່ງປັດຈຸບັນນີ້ພວກເຮົາກໍໄດ້ຜ່ານກັນແລ້ວຢູ່ໃນສອງສາມຄັ້ງ, ກໍຄິດວ່າໃນອະນາຄົດອັນໃກ້ໆນີ້ ກໍຊິໄດ້ຜ່ານທາງອົງການປົກຄອງນະຄອນຫຼວງວຽງຈັນ ແລ້ວກໍຊິໄດ້ສະເໜີຜ່ານທາງສະພາປະຊາຊົນນະຄອນຫຼວງເພື່ອຮັບຮອງເອົາ. ຫຼັງຈາກນັ້ນພວກເຮົາກໍຊິໄດ້ສ້າງເປັນໂຄງການໃນການພັດທະນາຕົວເມືອງຂອງພວກເຮົານີ້ໃຫ້ມັນມີຄວາມສີວິໄລຍິ່ງຂຶ້ນເນາະ. ອັນນັ້ນເນາະ ແມ່ນບົດບາດການຊີ້ນຳນຳພາໃນໄລຍະ 5 ປີທີ່ຜ່ານມາຂອງອົງຄະນະພັກເມືອງນາຊາຍທອງຂອງພວກເຮົາ. ແລະ ພ້ອມດຽວກັນນັ້ນ ໃນ 5 ປີຕໍ່ໜ້າ ພວກເຮົາໄດ້ວາງຄາດໝາຍສູ້ຊົນຄືດັ່ງນີ້ເນາະ, ຄາດໝາຍລວມເນາະ ຂ້າພະເຈົ້າຢາກສະເໜີໂດຍຫຍໍ້ໆໃຫ້ບັນດາທ່ານ ກໍຄືເນັ້ນສ້າງເມືອງນາຊາຍທອງໃຫ້ເປັນເມືອງໜ້າຢູ່ຕາມນະໂຍບາຍ 6 ສ ໂດຍສະເພາະແມ່ນສຸມໃສ່ ສ ສະຫງົບ ສ ສີຂຽວ ແລະ ສ ສະອາດເນາະ. ສ້າງເມືອງນາຊາຍທອງໃຫ້ເປັນເມືອງເຂັ້ມແຂງ, ເຮັດໃຫ້ມີການພັດທະນາ ມີຄວາມກົມກຽວລະຫວ່າງອົງປະກອບທາງດ້ານເສດຖະກິດຕາມທ່າແຮງ ແລະ ຈຸດພິເສດຂອງເມືອງພວກເຮົາເນາະ. ສ້າງເມືອງນາຊາຍທອງໃຫ້ເປັນເມືອງທີ່ນຳໃຊ້ລະບົບ ITC ເນາະ ແລະ ເຄື່ອງມືທັນສະໄໝເຂົ້າໃນການພັດທະນາຂະແໜງການ, ນຳໃຊ້ລະບົບ IT ເຂົ້າໄປເນາະ. ແມ່ນສືບຕໍ່ສ້າງບ້ານໃຫ້ເປັນບ້ານພັດທະນາທີ່ມີຄຸນນະພາບ, ສ້າງເຂດຊຸມຊົນໃຫ້ເປັນເມືອງນ້ອຍ. ສຳລັບໄລຍະຜ່ານມາຫັ້ນ ແມ່ນພວກເຮົາກໍໄດ້ມີການສ້າງຂະບວນການຕາມການຊີ້ນຳຂອງອົງຄະນະພັກນະຄອນຫຼວງວຽງຈັນ, ເຊິ່ງເພິ່ນໄດ້ມີຄະນະຂະບວນການໃນການກະກຽມກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດ. ໄລຍະຜ່ານມາພວກເຮົາກໍໄດ້ມີການ ໄດ້ມີຜົນສຳເລັດເນາະ ຄືຂ້າພະເຈົ້າເວົ້າຫັ້ນແຫຼະ ໃນກອງປະຊຸມໃຫຍ່ຂອງພັກເມືອງຫັ້ນ. ໃນໄລຍະກະກຽມ ພວກເຮົາກໍໄດ້ມີການລະດົມປະຊາຊົນທຸກໝູ່ບ້ານ 54 ບ້ານຢູ່ພາຍໃນເມືອງ ແລະ ບັນດາຫ້ອງການຕ່າງໆຂຶ້ນກັບ ໃນການຈັດສັນຄວາມເປັນລະບຽບຮຽບຮ້ອຍ, ການທຳຄວາມສະອາດຕາມຖະໜົນຫົນທາງຕ່າງໆເນາະ. ແລະ ໃນວັນທີ 14 ຜ່ານມານີ້ເນາະ ວັນທີ 14 ເດືອນນີ້ນີ້ແຫຼະເນາະ ເດືອນ 3 ຜ່ານມາ ພວກເຮົາກໍໄດ້ມີການຈັດປາຖະກະຖາ ເອກະສານເນາະ ທີ່ນິຕິກຳທີ່ຕິດພັນກັບ 3 ວັນປະຫວັດສາດນີ້ ແລະ ພວກເຮົາກໍໄດ້ຈັດມີການປາຖະກະຖາເນາະ ເຜີຍແຜ່ສາມເອກະສານດັ່ງກ່າວນີ້ຂຶ້ນ. ພ້ອມດຽວກັນນັ້ນ ໃນວັນທີ 15 ວັນເສົາຜ່ານມານີ້ ພວກເຮົາກໍໄດ້ມີຈັດຂະບວນການອະນາໄມລວມເນາະ ທົ່ວເມືອງນາຊາຍທອງພວກເຮົາ ຈຳນວນ 54 ໝູ່ບ້ານ, ບັນດາກຸ່ມບ້ານ, ບັນດາສຳນັກງານອົງການ, ບັນດາຫ້ອງການຕ່າງໆ ທີ່ຂຶ້ນກັບຜູ້ປະກອບການຕ່າງໆ ທັງພາກລັດ ແລະ ເອກະຊົນ ທົ່ວເມືອງນາຊາຍທອງຢ່າງເປັນຂະບວນການເນາະ. ເຮົາກໍໄດ້ອະນາໄມຕາມເສັ້ນທາງທີ່ສຳຄັນ ໂດຍສະເພາະແມ່ນເສັ້ນທາງ 13 ເໜືອ, ເສັ້ນທາງຕານວິໄສ ສີເກີດນີ້ເນາະ, ສີເກີດຫາຕານວິໄສ ແລ້ວກໍບັນດາເສັ້ນທາງຫຼັກໆຢູ່ພາຍໃນເມືອງຂອງພວກເຮົາ, ເສັ້ນທາງນາຄູນໄປຫາທ່າງ່ອນ ແລ້ວກໍບັນດາເສັ້ນທາງຕາມໝູ່ບ້ານຕ່າງໆ ພວກເຮົາກໍໄດ້ຈັດຕັ້ງປະຕິບັດເນາະ. ພ້ອມດຽວກັນນັ້ນກໍຊິໄດ້ສືບຕໍ່ໃນການຈັດສັນຄວາມເປັນລະບຽບຮຽບຮ້ອຍ ໂດຍສະເພາະແມ່ນການຂາຍເຄື່ອງຕາມແຄມທາງ, ການຈັດສັນການເທີບເງີບຕ່າງໆ ຢູ່ໃນເຂດໃນເມືອງຫັ້ນ. ພ້ອມດຽວກັນນັ້ນກໍການຂາຍເຄື່ອງຢູ່ຟຸດບາດ ມີຫຍັງຕ່າງໆ, ການປ່ອຍສັດເຂົ້າໃນເສັ້ນທາງຄົມມະນາຄົມຕ່າງໆ ພວກເຮົາກໍຈະໄດ້ສືບຕໍ່ເນາະ ເພື່ອເປັນການກະກຽມສະເຫຼີມສະຫຼອງ ແລະ ກະກຽມໃສ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງ ແລະ ກໍບັນດາວັນທີ່ສຳຄັນຕ່າງໆຂອງຊາດຫັ້ນ. ກໍຖືວ່າປັດຈຸບັນນີ້ທາງຄະນະຂະບວນການຂອງທາງນະຄອນຫຼວງ ເພິ່ນກໍໄດ້ລົງມາຕິດຕາມນຳພວກເຮົາຢ່າງເປັນປົກກະຕິ. ອັນນັ້ນກໍຢາກສະເໜີໃຫ້ບັນດາທ່ານໄດ້ຮັບຊາບເນາະ ຕໍ່ກັບການຊີ້ນຳນຳພາຂອງອົງຄະນະພັກເມືອງນາຊາຍທອງຂອງພວກເຮົາ ຕໍ່ກັບວັນການກະກຽມສະເຫຼີມສະຫຼອງ 3 ວັນປະຫວັດສາດທີ່ສຳຄັນເນາະ. ສ່ວນວັນທີ 22 22 ເດືອນ 3 ນີ້ເນາະ 22 ມີນາທີ່ຈະມາເຖິງໃກ້ໆນີ້ ພວກເຮົາກໍກຳລັງເລັ່ງ ໄດ້ມີການຕິດທຸງຊາດທຸງທິວຕາມຖະໜົນຫົນທາງ ແລ້ວກໍໄດ້ທຳການຂະບວນອະນາໄມພຸ້ນແຫຼະ ແລ້ວກໍໄດ້ມີການກຽມຄວາມພ້ອມຂຶ້ນໃນນັ້ນແຫຼະເນາະ. ອັນນັ້ນແມ່ນທັງໝົດທີ່ທາງອົງຄະນະພັກເມືອງຂອງພວກເຮົາໄດ້ກະກຽມໃສ່ວັນທີ່ສຳຄັນດັ່ງກ່າວນີ້ເນາະ.